ພໍດີຢາກຖາມຕື່ມໜ້ອຍໜຶ່ງກ່ຽວກັບການພັດທະນາເສດຖະກິດນີ້ເນາະ ແມ່ນຫວ່າງໜຶ່ງທ່ານເຈົ້າແຂວງອະທິບາຍມາ ຖືວ່າເປັນອັນຍຸດທະສາດຫຼັກຕົວໜຶ່ງສຳລັບການພັດທະນາເສດຖະກິດຂອງແຂວງເນາະ ແລະ ຢາກຖາມທ່ານເຈົ້າແຂວງ ອັນຕົວໃຫຍ່ໆ ຍຸດທະສາດຫຼັກທີ່ແຂວງສາລະວັນມີສຳລັບການພັດທະນາເສດຖະກິດເມືອໜ້າ ແລະກະອຸປະສັກກັບການພັດທະນາເສດຖະກິດເມືອໜ້າທີ່ທ່ານເຈົ້າແຂວງເຫັນນີ້ນະ ມັນແມ່ນຫຍັງ ແລະກະຊິແກ້ຈັ່ງໃດຕໍ່ອຸປະສັກຕົວນີ້? ໂຕການພັດທະນາເສດຖະກິດ ພວກເຮົາກະເລັງໄປຕາມສາມຂະແໜງການຫຼັກໆ ເປັນຕົ້ນວ່າກະສິກຳ, ອຸດສາຫະກຳ ແລະ ການບໍລິການ. ພວກເຮົາກະເລັງໄປຕາມນັ້ນ, ແຕ່ວ່າຜ່ານມາກະພະຍາຍາມເຮັດ, ແຕ່ວ່າຄວາມຫຍຸ້ງຍາກຂອງພວກເຮົານີ້ກະມີບໍ່? ກະມີ. ມີອັນທີໜຶ່ງນີ້ ເຖິງວ່າພວກເຮົາມີເສັ້ນທາງກະຢ່າ, ແຕ່ວ່າຜູ້ລົງທຶນນັ້ນ ເຂົາເຈົ້າກະເລືອກບ່ອນລົງ. ສີ່ແຂວງພາກໃຕ້ ເຂົາເຈົ້າກະລົງຈຳປາສັກຫຼາຍກວ່າ, ຫຼາຍກວ່າສາລະວັນ, ຫຼາຍກວ່າເຊກອງ, ຫຼາຍກວ່າອັດຕະປື. ແຕ່ວ່າຖ້າມັນມີເງື່ອນໄຂອື່ນໆ ເຂົາເຈົ້າກະລົງໄປແບບນັ້ນ. ແຕ່ວ່າສ່ຳໜຶ່ງນີ້ ໃຫ້ເຂົາເຈົ້າມານີ້ກະມີຄວາມຫຍຸ້ງຍາກ. ອັນທີສອງມາ ພວກເຮົານີ້ ການລົງທຶນໃສ່ກະສິກຳນີ້ ຜູ້ປະກອບການເຂົາບໍ່ຄ່ອຍຢາກສົນໃຈປານໃດ. ຄັນໄປອຸດສາຫະກຳບໍ ເທົ່ານັ້ນ. ບໍລິການນີ້ມັນກະຄືກັນກັບກະສິກຳ. ບໍລິການນີ້ ໃນເມື່ອເຈົ້າບໍ່ເຕີບໃຫຍ່ຂະຫຍາຍຕົວ ລະຊິໄປຕັ້ງໂຮງແຮມ, ຊິຕັ້ງຮ້ານອາຫານ, ເຈົ້າຊິເຮັດອີ່ຫຍັງຂຶ້ນ ກະຄົນຊິມາຮັບໃຊ້, ຊິມາໃຊ້, ຊິມາກິນ, ຊິມາບໍລິໂພກກະບໍ່ຫຼາຍ. ຕົວຢ່າງຊິຕັ້ງໂຮງແຮມຂຶ້ນຫ້າດາວບໍ, ສີ່ດາວບໍ, ສາມດາວ ຫຼືເທົ່າໃດຊັ້ນ, ບໍ່ມີຄົນມານອນເຮັດຈັ່ງໃດ? ອັນນີ້ກະໜຶ່ງໃນບັນຫາ ເຮົາຕ້ອງຮູ້ທີ່ຕັ້ງ ແລະ ຈຸດພິເສດຂອງພວກເຮົາ. ມັນກະມີຄວາມຫຍຸ້ງຍາກໜຶ່ງໃນນັ້ນ. ອັນສອງມານີ້ ການສຳປະທານ, ການເຊົ່າ, ການສຳປະທານດິນນີ້ ມັນກະແມ່ນຄວາມຈຳເປັນຂອງນັກລົງທຶນ, ແຕ່ພວກເຮົາມີສະຕິທີ່ສຸດຢູ່ໃນຈຸດນີ້, ມີສະຕິທີ່ສຸດ. ເພາະວ່າຜ່ານມານີ້ ພວກຈິງໃຈຢາກມາລົງທຶນ ຢາກໄດ້ດິນເທົ່ານັ້ນເທົ່ານີ້ ເຫຼືອເພື່ອໄປຜະລິດນີ້ ມີຈຳນວນໜຶ່ງເຂົາເຈົ້າກະຕັ້ງໜ້າຕັ້ງຕາເຮັດແທ້ ດີ ມີຄຸນປະໂຫຍດຫຼາຍ. ແຕ່ຈຳນວນໜຶ່ງນີ້ໄດ້ໄປແລ້ວກະຍັງໄປແລ່ນຢືມເງິນບໍ ຫຼືວ່າໄປຂາຍໂຄງການຕໍ່ ເຮັດມັນບໍ່ເກີດ. ນີ້ກະເປັນອຸປະສັກໜຶ່ງ. ກະສິກຳກະມີຄືແນວໜຶ່ງ ເຮົາມີເນື້ອທີ່ ເຮົາມີທ່າແຮງບົ່ມຊ້ອນ ເຮົາມີເນື້ອທີ່ດິນເນື້ອອັນກວ້າງຂວາງສົມຄວນ ສາມາດສະໜອງໃຫ້ແກ່ນັກລົງທຶນ. ດຽວນີ້ເຂົາກຳລັງມາຫຼາຍໃດ໋ ກຳລັງສະເໜີມາໃນຫຼາຍ ພວກເຮົາກະຍັງຕ້ອງໄດ້ເລືອກເບິ່ງ. ບາງເທື່ອກະແຕ່ງຕົວແທນນະ ເຮົາກະຂໍນຳເຂົາວ່າໃຫ້ເຈົ້າ ໃຫ້ຜູ້ຊິລົງທຶນມາພົບກັບພວກເຮົາໂດຍກົງໂລດ. ເອົາຕົວແທນມາ ເຈົ້າເວົ້າເມືອພຸ້ນ ຜູ້ນັ້ນບໍ່ເຮັດ ມັນກະເສຍຂ້ອຍ. ເຮົາວ່າເຈົ້າຕ້ອງມາເວົ້າກັນໂລດ ມາເວົ້າໃຫ້ເຂົ້າໃຈກັນໂລດ ມັນກະພໍມີທາງອອກໄດ້. ດຽວນີ້ກຳລັງມາຫຼາຍ ກຳລັງເຂົາເຈົ້າມາຫຼາຍສົນໃຈ ເພາະວ່າເນື້ອທີ່ດິນຫຼາຍບ່ອນມັນກະເບິດແລ້ວໃດ໋ ມັນບໍ່ປົ່ງເດ້. ແຕ່ພວກເຮົານີ້ຍັງມີພໍສະໜອງໄດ້ ແຕ່ວ່າສະໜອງ ລັດຖະບານກະມີຄຳສັ່ງ ມີນະໂຍບາຍຂອງລັດຖະບານ ຂັ້ນແຂວງນີ້ມີສິດຕັດສິນໃຫ້ດິນສຳປະທານ 150 ເຮັກຕາ. ເກີນນັ້ນແມ່ນລັດຖະບານ ໃນ 150 ເຮັກຕາ ຕ້ອງໄດ້ເອົາຜ່ານສະພາທ້ອງຖິ່ນອີກໃດ໋ ສະພາທ້ອງຖິ່ນຮັບຮອງແລ້ວ ຈັ່ງໄດ້ເຮັດ ຈະຊິປູກຫຍັງຜະລິດຫຍັງ. ແຕ່ໃນອັນໃໝ່ນີ້ກະລັດຖະບານກະສຸມໃສ່ໃຫ້ເລັ່ງໃສ່ເລື່ອງອໍແກນິກນີ້ແຫຼະ ເລື່ອງປອດສານພິດນີ້ ລັດຖະບານເອົາແທ້ເອົາວ່າ ມັນກະຖືກກັບຍຸກຂອງດຽວນີ້ນີ້. ຫຼາຍປະເທດກະ ເຂົາເຈົ້າກະໃຊ້ເຄມີຢ່າງຫຼວງຢ່າງຫຼາຍ ມາຮອດນີ້ເຂົາເຈົ້າກະມີບັນຫາກັບການຕະຫຼາດ. ໃນຄວາມຄິດຂອງເຈົ້າແຂວງເອງນີ້ເນາະ ແມ່ນຫຍັງ ທ່ານເຈົ້າແຂວງຄິດວ່າແຂວງຂອງທ່ານນີ້ຕ້ອງການການລົງທຶນຫຼາຍທີ່ສຸດ ຈາກເອກະຊົນ ຫຼືຈາກ ອາດຈະເປັນການລົງທຶນທີ່ວ່າອາດຈະເປັນການຮ່ວມມືລະຫວ່າງເອກະຊົນກັບລັດຖະບານ ຫຼືການຊ່ວຍເຫຼືອຈັ່ງຊີ້ ແມ່ນຫຍັງກະຢ່າທີ່ທ່ານເຈົ້າແຂວງຄິດວ່າແຂວງຂອງທ່ານຕ້ອງການລົງທຶນຫຼາຍທີ່ສຸດ ສອງສາມຢ່າງ? ຢູ່ໃນຈຸດນີ້ນີ້ ຄວາມຈິງມັນກະຫຼາຍອັນມີຄວາມຕ້ອງການ ເຮົາຍັງບໍ່ທັນໄດ້ພັດທະນາ ມັນກະຕ້ອງຜ່ານພັດທະນາ ແຕ່ວ່າພື້ນຖານໂຄງລ່າງ ການສ້າງສິ່ງເອື້ອອຳນວຍ ມັນກະມີຈຳນວນໜຶ່ງ ໂດຍສະເພາະແມ່ນໄຟຟ້າ ເຮົາກະມີພ້ອມ ແລ້ວກະທີ່ດິນເຮົາກະມີພ້ອມ ເສັ້ນທາງຈຳນວນໜຶ່ງເຮົາກະມີແລ້ວ. ພວກເຮົານີ້ຂາດທຶນ ຕົວຢ່າງວ່າລົງທຶນໃສ່ປັດຈຸບັນນີ້ນີ້ ໃສ່ການຜະລິດເຂົ້າ ໃສ່ການຜະລິດເຂົ້ານີ້ ພວກເຮົາກະຄິດແລ້ວ ບໍ່ສາມາດຊິເຮັດຜະລິດຫຼາຍໄປສູ້ເຂົາໄດ້ດອກ. ແຂວງໜຶ່ງເຂົາຜະລິດໄດ້ 3-4 ລ້ານໂຕນນະ ບາງປະເທດຢູ່ອ້ອມຂ້າງເຮົານີ້ນະ ແຕ່ເຮົາເບິດປະເທດບໍ່ໄດ້ 4 ລ້ານນັ້ນ ເຮົາຊິເຮັດແນວໃດ? ຢ່າງເຄັ່ງກະໄປຈ່ອຍນຳເຂົາ ຄືວ່າເຂົ້າເຮົາມີກຸ້ມກີ້ມີສ່ວນແຮ່ໄວ້ເທົ່ານັ້ນແຫຼະ. ແປວ່າລົງທຶນໃສ່ອັນອື່ນທີ່ຈະນຳຜົນປະໂຫຍດມາໃຫ້ຫຼາຍກວ່າການປູກພືດ ປູກໝາກໄມ້ ກິນໝາກອື່ນໆທີ່ປອດສານພິດນີ້. ດຽວນີ້ຂ້າພະເຈົ້າພວມສຸມໃສ່ ເມື່ອກ່ອນເພິ່ນກໍມີການປູກກ້ວຍຢູ່ພາກເໜືອ ພວກເຮົາກໍມີປູກຢູ່ບ່ອນໜຶ່ງສອງບ່ອນ ເຂົາໃສ່ເຄມີ ພວກເຮົາກໍສັ່ງໃຫ້ໂຈະ ໃຫ້ເຈົ້າຫັນໄປເຮັດອັນໃໝ່. ເລື່ອງສານຕົກຄ້າງ ເລື່ອງມັນລະເຫີຍ ຫຼືມັນຊຶມໄປໃນດິນ ຫຼືມັນໄຫຼລົງຫ້ວຍລົງຮ່ອງ ມັນໄປທຳລາຍສະພາບຊີວິດການເປັນຢູ່ ພວກເຮົາກໍຈຳກັດໂຕນີ້ ໃຫ້ເຈົ້າຫັນໄປສູ່ວ່າປອດສານພິດນີ້. ການປູກນີ້ແຫຼະ ດິນພວກເຮົານີ້ເໝາະ ດຽວນີ້ເຂົາມາຊິປູກໝາກໄມ້ໃຫ້ໝາກ ໝາກໄມ້ອີກຫຼາຍຊະນິດຊິສົ່ງອອກ ບໍ່ທັນຢາກເວົ້າ ດຽວນີ້ເຂົາກຳລັງວົນກັບດິນນີ້ ເຂົາຢາກເຮັດ ເຂົາມາຄູ່ມື້ ມາມື້ໜຶ່ງສອງສາມຄະນະກໍມີ ມາໄດ້ໂຕນີ້. ພວກເຮົາກໍຍິ່ງເຂົ້າມາຫຼາຍເທົ່າໃດ ຍິ່ງພວກເຮົາມີຄວາມຮັດກຸມທາງດ້ານດິນດອນຕອນຫຍ້າ ບໍ່ໃຫ້ມັນສະໄດ້ ຢາກໄດ້ຫຼາຍກໍບໍ່ໄດ້ ຢາກເບິ່ງ ຢາກແບ່ງເບິ່ງ ບໍ່ໃຫ້ເຂົາເຈົ້າໄປຊື້ເວລາໃນການພັດທະນາ ເອົາດິນໄປລະບໍ່ພັດທະນາ. ຂ້າພະເຈົ້າເຫັນດີວ່າລົງທຶນໃສ່ການກະສິກຳ ເພາະວ່າເຮົາແມ່ນເງື່ອນໄຂເໝາະກັບການກະສິກຳນີ້ ພວກເຮົາຈະຕ້ອງສືບຕໍ່ລົງທຶນໄປຄຽງຄູ່ກັນນັ້ນ ບັນຫາອຸດສາຫະກຳກໍຕ້ອງໄດ້ເຮັດ ໂດຍສະເພາະແມ່ນອຸດສາຫະກຳປຸງແຕ່ງ ອາດຈະເປັນປຸຍເປັນຫຍັງບໍ ບາງເທື່ອການນຳເຂົ້າມັນກໍເຮັດໃຫ້ຕົ້ນທຶນມັນສູງໃດ໋. ເຈົ້າ ຖ້າວ່າເຮົາ ດຽວນີ້ເຮົາກໍມີຜູ້ໜຶ່ງສະເໜີມາແລ້ວ ເຂົາຊິເຮັດປຸຍຊີວະພາບຢູ່ໃນພວກເຮົານີ້ ພວກເຮົາກໍເຫັນດີເພື່ອສະໜອງໃຫ້ການປູກພືດນີ້ ຫຼືວ່າໃຫ້ເກີດໂຮງງານປຸງແຕ່ງຢູ່ໃນນີ້ແລ້ວນີ້ ພວກເຮົາເຫັນດີທີ່ສຸດ ແຮງງານເຮົາກໍມີ ແລ້ວກໍຕົ້ນທຶນໃຫ້ມັນຕ່ຳລົງ ເພື່ອອຳນາດແຂ່ງຂັນທາງດ້ານລາຄາກັບບ່ອນອື່ນ ມັນຈະໄດ້ດີ. ຈາກນັ້ນມາ ພວກເຮົາເຫັນວ່າເລື່ອງການບໍລິການທ່ອງທ່ຽວນີ້ ພວກເຮົາຍັງດ້ອຍ ເຮົາມີແຫຼ່ງທ່ອງທ່ຽວທີ່ມີເງື່ອນໄຂພັດທະນາເປັນແຫຼ່ງທ່ອງທ່ຽວນີ້ຫຼາຍ ແຕ່ພວກເຮົາບໍ່ມີທຶນ ບໍ່ມີຜູ້ປະກອບການມາລົງທຶນ ມາກໍມີແຕ່ລາຍໜ້ອຍ ລາຍໜ້ອຍແລ້ວກໍບໍ່ພັດທະນາປານໃດ ມີແຕ່ຢູ່ຊົມໃຊ້ສ່ຳນັ້ນໄປລະ ມັນບໍ່ສາມາດຕອບສະໜອງໄດ້ກັບຄວາມຮຽກຮ້ອງຕ້ອງການຂອງຜູ້ເຂົາມີທຶນຢາກມາທ່ອງທ່ຽວ ຂອງເຂົາມີເງິນຢາກມາໃຊ້ມາຈ່າຍ ບາງເທື່ອມາກໍການກິນເປັນແນວໃດອີກ ຈາກນັ້ນມາເຄື່ອງທີ່ລະນຶກອື່ນໆ ບາງເທື່ອເຂົາກໍມາ ດີບໍ່ດີເຂົາກໍຊື້ຂອງກິນແຕ່ບ້ານເຂົາມາກິນ ແລ້ວເຂົາກໍໄປ ເຮົາກໍບໍ່ໄດ້ຫຍັງ ປາຂີ້ເຫຍື້ອໃຫ້. ໂຕນີ້ພວກເຮົາພະຍາຍາມເວົ້າກັນວ່າ ຕ້ອງເຮັດບໍລິການໃຫ້ມັນດີ ທີ່ເປັນເອກະລັກຂອງບ້ານເຮົາ. ອັນໃໝ່ນີ້ຄືແຫຼ່ງທ່ອງທ່ຽວທີ່ເຮົາ ອັນພູທີ່ເວົ້ານີ້ນະ ພູຜາສຸກ ພູຜາສຸກເປັນຖ້ຳທີ່ງາມທີ່ສຸດນະ ນີ້ບໍ່ມີບ່ອນໃດທຽບຂອງມັນເລີຍ. ແຕ່ວ່າມີເພິ່ນມາເບິ່ງນີ້ ມີຈີນສອງຄະນະ ມີຫວຽດນາມແດ່ ກະມີຄົນລາວພາຍໃນແດ່ ພວກເຮົາບໍ່ທັນໄດ້ຕົກລົງ ໃຫ້ມາເບິ່ງກ່ອນ ໃຫ້ເພິ່ນ ອັນນ່າ ສະເໜີເຈດຈຳນົງ ແລ້ວກະນະໂຍບາຍເຈົ້າອອກມາແນວໃດ ເພື່ອຊິຕິດພັນກັບນັ້ນ. ກະມາໝາຍວ່າເບື້ອງຕົ້ນກະເລີ່ມຈາກພາຍໃນ ຄັນມີເງື່ອນໄຂນີ້ ໃຫ້ບຸລິມະສິດພາຍໃນ ຄັນມີເງື່ອນໄຂ ເຈົ້າມີທຶນມີຮອນ ເຈົ້າຊິເຮັດບໍລິການກະໃຫ້ບຸລິມະສິດ ແຕ່ວ່າໃນເມື່ອມັນບໍ່ມີແລ້ວ ເຮົາຊິໄປລໍຖ້າກະເສຍເວລາການພັດທະນາ. ພັດທະນາໂຕນີ້ນີ້ ຊິເອົາງົບປະມານຂອງລັດຖະບານຂອງໄປລົງໃສ່ມັນບໍ່ໄດ້ດອກ ມີແຕ່ເຮົາແຕ່ລົງໃສ່ເບື້ອງຕົ້ນ ໂຄງລ່າງ ເລື່ອງໄຟ ເລື່ອງທາງ ຫຍັງເຮົາເອົາເຂົ້າໄປກ່ອນ ສິ່ງເອື້ອອຳນວຍຄວາມສະດວກ ເຫຼືອນັ້ນກໍແມ່ນລະດົມພາກສ່ວນອື່ນເຂົ້າມາພັດທະນາ. ຈາກນັ້ນມາ ພວກເຮົາວ່າການ ເຮົາເຫັນຢູ່ໃນລາວເຮົານີ້ ການພັດທະນາແຫຼ່ງທ່ອງທ່ຽວນີ້ ມັນບໍ່ທັນເຊື່ອມຕໍ່. ສົມມຸດວ່າພາກໃຕ້ມາປາກເຊ ເຂົາກໍຢູ່ຍ່ານນັ້ນ ຊິມານີ້ກໍບໍ່ໄດ້ ຊິໄປເຊກອງ ອັດຕະປື ມັນຍັງບໍ່ທັນເຊື່ອມຕໍ່ ເສັ້ນທາງເຊື່ອມຕໍ່ກໍບໍ່ທັນມີ ບໍ່ທັນມີຕາຕະລາງທີ່ແນ່ນອນວ່າມາເທົ່ານີ້ ມັນຕ້ອງກະຈາຍລາຍໄດ້. ເວົ້າຢູ່ວ່າການທ່ອງທ່ຽວແບບເຊື່ອມຕໍ່ ແຕ່ວ່າບາງເທື່ອໄປຢູ່ແຂວງໜຶ່ງແລ້ວ ກິນເຂົ້າຢູ່ຫັ້ນ ມານີ້ກໍມານັ່ງກິນນ້ຳ ຫຼືບໍ່ກິນ ຫຼືຊື້ຂອງກິນມາກິນ ບໍ່ຈ່າຍເງິນຢູ່ຈຸດນີ້ນີ້ ເຮົາຕ້ອງໄດ້ກະຈາຍລາຍໄດ້. ສົມມຸດວ່າຕົ້ນທາງຊິເອົາແຂກເຂົ້າມາເບື້ອງຊ່ອງເມັກເຂົ້າມາ ເຈົ້າຊິມາຈ່າຍຢູ່ຫັ້ນເທົ່າໃດ? ຊິມາກິນອາຫານທ່ຽງຢູ່ສາລະວັນບໍ ແລ້ວກໍໄປນອນຢູ່ເຊກອງ ຫຼື ອັດຕະປືບໍ? ເຈົ້າຕ້ອງໄດ້ກະຈາຍໂຕນັ້ນ ບໍ່ແມ່ນແຕ່ຕົ້ນທາງເອົາເບິດ ແລ້ວຊື້ປີ້ງໄກ່ເຂົ້າຫຼາມມານັ່ງກິນຢູ່ນີ້ ໜີຕໍ່ລົດ ເອົາຂີ້ເຫຍື້ອມາຖິ້ມຢູ່ນີ້ ມັນເຊື່ອມບໍ່ໄດ້. ເສັ້ນທາງນີ້ພວກເຮົາກໍບາງບ່ອນກໍຍັງຍາກຢູ່ ແຕ່ມີຄວາມຈຳເປັນ. ຄິດວ່າພວກເຮົາສຸມໃສ່ໃນພື້ນຖານແມ່ນກະສິກຳແລ້ວ ອຸດສາຫະກຳຈຳນວນໜຶ່ງ ອຸດສາຫະກຳກໍມີອຸດສາຫະກຳປຸງແຕ່ງ ເພື່ອສ້າງມູນຄ່າເພີ່ມໃຫ້ແກ່ຜົນຜະລິດທີ່ຜະລິດອອກມາ. ແຕ່ການບໍລິການພວກເຮົາມີຄວາມຈຳເປັນ. ຄູ່ມື້ນີ້ເລື່ອງທ່ອງທ່ຽວຄືວ່າໂລກໃດ ເຂົາເຈົ້າກໍໄດ້ຍ້ອນມັນດີໄດ໋. ນີ້ໄດ້ຍິນເຂົາກໍ ເມື່ອກ່ອນກໍເບິ່ງຕ່າງປະເທດເຂົາເຈົ້າເວົ້າເລື່ອງທາງລົດໄຟຊິເຂົ້າມາຫາພວກເຮົານີ້ ຕ່າງປະເທດຄືຈີນ ເຂົາກໍຊິມາທ່ຽວຫຼາຍໃນໄລຍະນີ້ 2-3 ປີນີ້ ມັນກໍສຳເລັດ. ເຮົາກໍຄິດວ່າເພິ່ນຍັງມີແຜນຂະຫຍາຍມາພາກໃຕ້ ເຮົາຄິດວ່າພວກເຮົາກໍມີຄວາມກຽມພ້ອມ ກຽມແຫຼະ ຄັນບໍ່ກຽມໄວ້ແຕ່ດຽວນີ້ ຮອດມື້ນັ້ນບໍ່ທັນເນາະ. ກໍສ່ວນໜຶ່ງຫັ້ນແຫຼະ ກໍຄິດສ່ຳພວກເຮົາຫັ້ນແຫຼະ. ຂ້າພະເຈົ້າເຫັນຈຸດໜຶ່ງຫັ້ນນະ ຂົວຂ້າມຂອງຈາກອຸບົນກັບສາລະວັນນີ້ ຄິດວ່າມັນຄືຊິສ້າງຄວາມແຕກຕ່າງຫຼາຍສຳລັບການທ່ອງທ່ຽວນຳ ຢູ່ສາລະວັນ ເພາະວ່າດຽວນີ້ນີ້ຄົນໄທເຂົ້າມາຊ່ອງເມັກ ອອກໄປຊ່ອງເມັກຄືນ. ບັດມີຂົວຢູ່ສາລະວັນນີ້ ຄົນອາດຈະເຂົ້າຊ່ອງເມັກ ອ້ອມຂຶ້ນມາສາລະວັນ ແລ້ວກັບໄປຄືນທາງສາລະວັນ ຫຼືເຂົ້າທາງສາລະວັນແລ້ວກໍອອກ. ແລ້ວມັນຄິດວ່າມັນຈະຊ່ອຍສ່ຳໃດສ່ຳໜຶ່ງ ອາດຈະຫຼາຍເຕີບ. ຊ່ອຍຫຼາຍໄດ໋ ເພາະວ່າຄືສົມມຸດວ່າມາທາງນີ້ໄປຫວຽດນາມນີ້ ເພິ່ນຢາກທ່ຽວແລ້ວ ເພິ່ນຢາກໂງ່ເຂົ້າທາງເລກ 9 ເລີຍກໍໄດ້ ເຂົ້າສະຫວັນນະເຂດ. ທ່ຽວແລ້ວເພິ່ນຢາກໂງ່ເຂົ້າປ່າຢາລາຍ ມາກອນຕູມ ມານັ້ນນະ ມາກອນຕູມນີ້ກໍມາເບີອີ ພູເກືອ ເຂົ້າມາອັດຕະປືກໍໄດ້ ຫຼືເພິ່ນໄປເລີຍ ໄປເລີຍຮອດພາກໃຕ້ຂອງຫວຽດນາມນີ້ ເພິ່ນກໍໂງ່ເຂົ້າມາ ມັນມີດ່ານກຳປູເຈຍ ມັນ ດ່ານສາກົນໜອງນົກຂຽນຂອງຈຳປາສັກເຮົານີ້ ເຂົ້າມານີ້ກໍໄດ້. ເຂົາເອີ້ນວ່າວົງຈອນຂອງການທ່ອງທ່ຽວນີ້ ມັນມີທ່າດີແລ້ວ. ເຂົາມາເບິ່ງມໍລະດົກໂລກຢູ່ວັດພູຈຳປາສັກ ເບິ່ງຄອນພະເພັງແລ້ວ ເຂົາຈະມາຄອນນີ້ ເຂົາຈະມາອັນນັ້ນອີ່ຫຍັງ ຖ້ຳຜາສ້ວມບໍ ເຂົາຈະມາ ຫຼືມາຕາດເລາະເຮົາ ແລ້ວກໍມາພູຜາສຸກ ແລ້ວເຂົາຈະໄປທ່ຽວຢູ່ຫວຽດນາມ ຢູ່ເຫນີ້ກໍເປັນມໍລະດົກໂລກຂອງວັງເຈົ້າຊີວິດເກົ່າເຂົາ ວັງບາວດາຍເຂົາ. ຢູ່ໃນເຫເຂົາກໍມີທ່າເຮືອກຳປັ່ນນ້ຳເລິກ ເປັນທ່າເຮືອສາກົນ ມີເດີ່ນບິນສາກົນຂອງເຂົາອີກ. ບໍ່ຢາກໄປຫັ້ນ ແຕ່ເຫໄປຫັ້ນກໍປະມານ 70 ກວ່າກິໂລ ກໍໄປຮອດດານັງ. ກໍໄປທ່ຽວຢູ່ດານັງຫັ້ນກໍໄດ້ເລີຍ ໄປດານັງ ໄປກອງນ້ຳ ໄປມັນ ເຂົາເອີ້ນວ່າວົງຈອນການທ່ອງທ່ຽວມັນເໝາະແລ້ວ ມັນເລີ່ມເໝາະແລ້ວ ລະຫວ່າງພາກໃຕ້ເຮົາກັບພາກໃຕ້ພາກກາງຫວຽດນາມ. ເວົ້າເລື່ອງການລົງທຶນ ແຂວງສາລະວັນນີ້ກໍເປັນແຂວງທີ່ອຸດົມສົມບູນເນາະ ດຽວນີ້ຫົນທາງກໍດີຂຶ້ນຫຼາຍລະ ກໍຖືວ່າມັນກໍມີເງື່ອນໄຂທີ່ວ່າ ນັກລົງທຶນກໍຊິສົນໃຈມາລົງທຶນ ຫົນທາງດີຂຶ້ນ ເຖິງແມ່ນບໍ່ແມ່ນສູນກາງຂອງພາກໃຕ້ ກໍຊ່າງ ຫາກແຕ່ວ່າຄັນການສັນຈອນມັນສະດວກຂຶ້ນ ມັນກໍຊິຊ່ອຍ ແລະ ນອກເໜືອຈາກນັ້ນນັ້ນ ຂ້າພະເຈົ້າຢາກຖາມທ່ານເຈົ້າແຂວງວ່າ ຈຸດພິເສດທີ່ຈະເຮັດໃຫ້ນັກລົງທຶນຄິດວ່າແຂວງສາລະວັນເປັນບ່ອນທີ່ໜ້າລົງທຶນນີ້ ມັນແມ່ນຫຍັງ? ເນື້ອທີ່ອຸດົມສົມບູນ ປ່າໄມ້ກໍຍັງຢູ່ເນາະ ຊັບພະຍາກອນຕ່າງໆກໍຍັງມີຢູ່ ເນື້ອທີ່ວ່າງສຳລັບລົງທຶນກໍມີຢູ່ ແຕ່ວ່ານັກລົງທຶນຜ່ານມາເຂົາກໍສົນໃຈແຕ່ບ່ອນທີ່ສະດວກ ແຕ່ວ່າພວກເຮົາຄິດຕໍ່ໄປນີ້ ບໍ່ແມ່ນຄິດເດ້ ແລ້ວເວົ້າກັນວ່າ ພວກເຮົາຈະແກ້ບາງຈຸດທີ່ເປັນອຸປະສັກຂັດຂວາງ ຫຼືວ່າການສ້າງສິ່ງເອື້ອອຳນວຍໃຫ້ ອຳນວຍຄວາມສະດວກໃຫ້ແກ່ນັກລົງທຶນ ຫຼືວ່າຜູ້ປະກອບການນີ້ ດ້ານປະກອບເອກະສານບໍ ການບໍລິການຮັບໃຊ້ນີ້ ພວກຂ້າພະເຈົ້າພະຍາຍາມຕັດຂັ້ນຕອນນີ້ໃຫ້ຫຼາຍ ເພາະວ່າເຮົາທຸກຍາກຢູ່ແລ້ວ ເຮົາຍັງເອົາຕາມລະບຽບຕາມຫຼັກການຈົນເກີນໄປຫຼາຍນີ້ ບາງເທື່ອໝູ່ກໍລຳຄານ ເພາະເຮົາຄິດວ່າອັນໃດທີ່ບໍ່ສວນທາງກັບກົດໝາຍ ບໍ່ສວນກັບແນວທາງນະໂຍບາຍ ແຕ່ມັນຮັບໃຊ້ຜົນປະໂຫຍດໃຫ້ແກ່ປະຊາຊົນ ພວກເຮົາກໍຊິພະຍາຍາມຫັນເຂົ້າສູ່ບໍລິການໃຫ້ໄວ.